厅这么年没有出去开快餐店啊，而是去快餐店把这些东西拿回来了。看一看，把快餐店的东西都已经拿回来了。都在这边了。爸爸在那边卖，就是昨天还有没有卖完的哈，放冰箱里面，然后早晨再炒点菜。 妈妈说她今天给爸爸在那边卖那个卖菜，他回来在这里放一些东西，因为菜已经卖完了，今天。 卖完了啊。 对，卖完了。 下次就要去大市场买菜过来啊。 对。他明天要参加那个爸爸的亲戚，那个做新的房子，参加酒席嘛。 哦，所以提前把这些菜卖完。 去那边的那个万象城的，从我们家要骑大车去1个小时以内。 昨天晚上我听到了一个好消息啊，就是丈母娘她说她的钱还完了，恭喜啊，恭喜啊，妈。 恭喜啊，恭喜恭喜啊！恭喜丈母娘的账全部还完了。我记得以前丈母娘早就没有什么账要还了，据说她的车子就是欠的最多的贷款啊，然后还完之后，只剩下那个土地贷款的钱，每个月还得很少，想不到最近才还完啊。她总共还了多少年？是不是说有5年？ 5年。 5年期限。昨天一次性还了800万，就把这5年之内的还清了。可能这800万老币是只有几个月的钱吧，然后一次性交给外公还掉了。 对。 因为丈母娘是拿外公的土地去贷款，是不是？ 对。 在万象这边工作了10多年，想不到她差那么多钱啊！刚开始，最开始总共差多少？车子买来的时候加上那个土地贷款，总共差多少钱？ 4亿多，车2亿多，还做生意啊。他第一买车，买车2亿多，然后每个月存款，存款不完，银行被拿车去了，后来再买第二车。 哦，这是第二辆车啊？ 对。 哦，第一辆车也是贷款买的，结果还钱给银行，来不及还了，中途断了，就被银行给拉走了。 对。 哦。 那时候还要很多地方要花钱，那是COVID-19嘛，是不是？COVID-19过来是第一车的，第一车还那个已经2亿多了，借钱来是那个2亿，然后买车，买车花了2亿多，还差钱，因为还要送我妹妹和我要读书的时候，生意不太好，COVID-19也要来的，要停店，停店停了几个月，我们家庭都有COVID-19，那做生意不了，自己还有病。 对，对，也是因为疫情导致第一辆买的车子被银行拉走了，对。还不了钱，用车子抵押了。想不到丈母娘有勇气负债那么多啊。负债4亿多，差不多是人民币16万以上。3年前我来到老挝的时候，1亿老币大概是4万人民币。所以在老挝来说，丈母娘负债16万以上是非常大的数字了。我有点佩服她，因为我这个人不敢负债，也不喜欢差别人的钱，自己有多少钱就做多少钱的事情吧，不敢额外的多花钱。所以接下来我想问一下丈母娘，当时负债那么多的时候，心里是什么感受？ ໂດຍ ຢາກຮູ້ວ່າຕະກີ້ຫັ້ນ ອັນ ຟູໜ້າໝົດໂຕ ຕົ້ນກຳເນີດທີ່ວ່າແມ່ມາຢູ່ວຽງຈັນ ແລ້ວກະໄດ້ສະເຫວີຍໄດ້ສ້ອຍເນາະ ແມ່ຈິເລົ່າສູ່ຟັງ. 2008 ພໍ່ກັບແມ່ສະເຫວີຍ ພໍ່ກັບແມ່ຊອຍສຸດາປະກັນ ບໍ່ເອົາກັນແລ້ວ. ປະກັນ ແລ້ວກະປະກັນໄດ້ 3 ປີ 3 ປີ ແລ້ວກະມາເອົາພໍ່ຂອງພອນນີ້ ບໍ່ ເອົາຜົວໃໝ່ ເອົາຜົວໃໝ່ ແລ້ວກະ 2010 2011 ເອົາກັນ 2011 ເອົາກັນ ແລ້ວກະມາມີພອນ ມາມີພອນ ແລ້ວກະ 2012 ເກີດພອນ ເກີດພອນ ແລ້ວກະພອນໄດ້ເດືອນໜຶ່ງ ໄດ້ 2 ເດືອນ 3 ເດືອນ ແລ້ວກໍໄປຫາເງິນຂາຍເຄື່ອງຢູ່ອຸດົມໄຊ. ຢູ່ອຸດົມໄຊກໍຂາຍປີ້ງ ຂາຍຫຍັງນີ້ແຫຼະ ຂາຍປີ້ງ ຂາຍເຂົ້າ ຂາຍຂອງກິນ ເຮັດແຈ່ວ ຂາຍຕາມແຄມທາງ ຊຸກລໍ້ຂາຍເນາະ. ແຕ່ກີ້ເນາະ ຂາຍເຄື່ອງກໍມ່ວນ ໄດ້ຂາຍດີ ແລ້ວກໍເກັບເງິນໄດ້ໜ້ອຍໜຶ່ງ ແລ້ວກໍຕຳຫຼວດເຂົາບໍ່ໃຫ້ຂາຍແຄມທາງ ຂາຍເຄື່ອງກໍບໍ່ມ່ວນແລ້ວ. ບັດນີ້ຂາຍເຄື່ອງບໍ່ມ່ວນ ແລ້ວກໍສອງຜົວເມຍລົມກັນ ພາກັນມາຂາຍເຄື່ອງຢູ່ວຽງຈັນ ປີ 2014 2012 ເກີດພອນ ຂາຍເຄື່ອງຢູ່ອຸດົມໄຊ 2 ປີ. ຢູ່ອຸດົມໄຊ ມີພອນເນຍ ຢູ່ອຸດົມໄຊ 2 ປີ 然后 2014 ແລ້ວກໍກັບມາວຽງຈັນ ມາຂາຍເຄື່ອງຢູ່ວຽງຈັນ ຢູ່ດົງໂດກ ແລ້ວກໍມາເລີ່ມຕົ້ນຫາເງິນໃໝ່. ຢູ່ວຽງຈັນ ຢູ່ດົງໂດກ ຢູ່ດົງໂດກ ແມ່ນ ລຸກອຸດົມໄຊມາ ມາຢູ່ດົງໂດກເລີຍ. ປີ 2014 ມາຢູ່ດົງໂດກ ພອນຍັງນ້ອຍຢູ່ ຍັງ 2 ປີ ພອນ 11 年了 11 ປີ ພອນຫັ້ນໄດ້ 2 ປີ ມາຢູ່ດົງໂດກ ແລ້ວກະຊອຍຍັງຢູ່ອຸດົມໄຊ ຢູ່ນຳພໍ່ເຖົ້າແມ່ເຖົ້າຢູ່ອຸດົມໄຊ ເຂົ້າໂຮງຮຽນ ພໍ່ຕູ້ແມ່ຕູ້ຢູ່ອຸດົມໄຊ ເຂົ້າໂຮງຮຽນຫ້ອງ ປ.2 ປ.3 ຊອຍ ແລ້ວກະພາກັນມາຢູ່ວຽງກ່ອນປີໜຶ່ງ ແລ້ວກະປີ 2015 ຊອຍມາວຽງຈັນ ເກັບເງິນ ຂາຍເຂົ້ານະ 2000 ຂອງກິນ 3000 ເປັນ 5000 ໃຫ້ນັກຮຽນ ນັກຮຽນກິນ 5000 ກີບກໍອີ່ມແລ້ວ. ບໍ່ແພງ ຂາຍຖືກໆ ໄດ້ຂາຍດີໆ ເກັບເງິນມາ ເຂົ້າຫວຍເນາະ ແຕ່ລະມື້ໃສ່ຫວຍນະ ບໍ່ເກັບເງິນ ໃສ່ຫວຍ ໃສ່ຫວຍເອົາ ປີໜຶ່ງ ປີໜຶ່ງໄດ້ 100 ລ້ານ. 一年1亿多，卖菜卖那个存钱。 一年 ປີໜຶ່ງໄດ້ 100 ລ້ານ ມາຢູ່ດົງໂດກ ເກັບເງິນໄດ້ເສີຍ. 一年存3万多 4万 ແລ້ວກະ 4万多 ມາຊື້ລົດຄັນນີ້ ໃຊ່ລະ ລົດນີ້ ຕອນນີ້ໄດ້ເງິນຫຼາຍໆ ແລ້ວກະມາຊື້ລົດ. 对，是买的是这辆车啊，第一辆车是这辆蓝色的。 ດົງໂດກ ດົງໂດກປີໜຶ່ງ ປີໜຶ່ງໄດ້ລົດຄັນນີ້. 来东都一年就买这个车。 ແມ່ນ ກ່ອນແມ່ລຸກອຸດົມໄຊຫາເງິນ ແມ່ມີຄຳ 2 ບາດ ມີເງິນຢູ່ 20 ປາຍລ້ານ. 有钱2000多。 有2000多万。 老币。 ແລ້ວກໍມາຊື້ເຄື່ອງເຂົ້າຮ້ານ ຊື້ເຄື່ອງຫຍັງເຂົ້າຮ້ານ ຄຳກໍຂາຍ ອັນນີ້ກໍຂາຍ 卖黄金。 ບໍ່ມີ ແມ່ນ ມາລົງທຶນຂາຍເຄື່ອງ 黄金以前 ເຊົ່າຫ້ອງ 15克只有200多。总共有 ເຫຼືອຈ່າຍຄ່າຫ້ອງ ແລ້ວກໍເຮັດທຶນຂາຍເຄື່ອງ ຄຳກໍບໍ່ມີເນາະ. ຫຼັງຈາກນັ້ນແລ້ວກໍມາເລີ່ມເກັບໃໝ່ ຂາຍເຂົ້າ ຂາຍຂອງກິນ ແລ້ວເລີ່ມເກັບເງິນ ແລ້ວກໍເຂົ້າຫວຍ 2013 ບໍ່ແມ່ນ 2015 2015 ເລີ່ມເກັບເງິນໄດ້ 100 ລ້ານ ແລ້ວກໍໄປຊື້ລົດ ຊື້ລົດກໍບໍ່ໄດ້ຊື້ໝົດ ຈ່າຍດາວ ຈ່າຍ 20 ລ້ານ 20 ລ້ານ 20 ລ້ານກີບ. ລາຄາລົດຄັນນີ້ຫັ້ນເທົ່າໃດ 21 ພັນໂດລາ. 21 ພັນ 21 ພັນໂດລາ 2100美金。 21 ພັນໂດລາ ຕອນນັ້ນອັນພັນໜຶ່ງຕໍ່ເທົ່າໃດ 以前一千美金 ສີ່ຫ້າແສນ 只有50多万。 5 ແສນ 6 ແສນ 6 ແສນກີບຕອນນັ້ນນະ. 以前的汇率。 ລວມມູນຄ່າທັງໝົດຕົກຢູ່ຮ້ອຍເທົ່າໃດ ຕອນນັ້ນຊື້ເຂົາໄລ່ຫັ້ນ 21,000 ຖືກຢູ່ 230 ລ້ານ. 2亿3000万老币 这年是 ຖ້າຈ່າຍສົດ 2亿3000万老币。 ຄັນຈ່າຍສົດ 230 ລ້ານ 如果一次花完钱 就不分的。 ແລ້ວຈ່າຍບໍ່ໝົດ ຕົກຢູ່ 340 ປາຍລ້ານ. 妈妈是分花的 3亿多。 3亿多。 ແລ້ວກະແມ່ກະຈ່າຍໄປທຸກໆເດືອນ ເດືອນໜຶ່ງຫັ້ນຕົກຢູ່ 2 ລ້ານ 5. 每个月给200多万还车。 ເດືອນໜຶ່ງ 2 ລ້ານ 5. ແລ້ວແມ່ເກັບເງິນໄດ້ 100 ລ້ານເນາະ ແມ່ໄປຊື້ໂຕນີ້ 20 ລ້ານ 20 ລ້ານ ແລ້ວກະອີກ 20 ລ້ານຫັ້ນ ແມ່ໄປຊື້ດິນ ອັນນັ້ນກະຜ່ອນອີກ ອັນນັ້ນນະບໍ່ໄດ້ຈ່າຍໝົດ. 还有买土地，土地也分的。 ເງິນໜ້ອຍ ໄດ້ສອງອັນ. 买土地。 这个也分花钱。 ຊື້ດິນ 土地也分花钱。 ຊື້ດິນຫັ້ນ 10 ຄູນ 20 ລະ 50 ລ້ານ. 10คูณ20，10乘以20，200平方米。对。以前买了土地啊，买这辆车，贷款买车，然后分期付款。 ມື້ດຽວກັນເລີຍ ຊື້ລົດແລ້ວໄປເອົາດິນ. 对。 ມື້ດຽວ ເອົາລົດແລ້ວໄປເອົາດິນ ມື້ດຽວກັນເລີຍ. 买车去买土地 一样的。 ແລ້ວກະຫຼັງຈາກນັ້ນ ດິນກະຈ່າຍບໍ່ໝົດເນາະ ຖອກເປັນເດືອນ ເດືອນລະລ້ານ. 土地贷款一分款是一个月 ເພາະວ່າຈ່າຍແຕ່ 20 ລ້ານ. ຈ່າຍ 20 ລ້ານ ແລ້ວບາດນີ້ເຂົາໄລ່ທັງດອກທັງຫຍັງຕົກຢູ່ 80 ລ້ານ. ແລ້ວກະຈ່າຍບໍ່ໝົດ ແລ້ວກະຖອກເປັນເດືອນ ເດືອນໜຶ່ງລະລ້ານ ເດືອນລະລ້ານເນາະ ແລ້ວບາດນີ້ມາບວກໃສ່ກັບຄ່າລົດອີກ ຕົກຢູ່ເດືອນໜຶ່ງຫັ້ນ 3 ລ້ານ 3 ລ້ານ 5. 一个月要花300多万。 一个月要花300多万老币。 对。 ຈ່າຍມາໄດ້ປີໜຶ່ງ ປີໜຶ່ງ 2 ປີ ຈ່າຍມາໄດ້ 2 ປີ ຄ່າລົດນີ້ນະ. 分2年了。 还了2年。 对，还了2年。 ຈ່າຍໄດ້ 2 ປີ ດິນຫັ້ນພໍດີໝົດ ຈ່າຍໝົດດິນຫັ້ນນະ ໄດ້ດິນຕອນໜຶ່ງ ແລ້ວກະຍັງຄ່າລົດນີ້ ຍັງຄ່າລົດນີ້ຕົກຢູ່ ຈ່າຍໝົດໄປ 200 ປາຍລ້ານ 230 ລ້ານລະ ຈ່າຍດຽວນີ້ນະ. 2亿3000万老币。 ແລ້ວຍັງອີກ 100 ປາຍລ້ານ ຍັງອີກ 100 ປາຍລ້ານ ຂາຍເຄື່ອງບໍ່ດີບາດນີ້ນະ. 还差100多万，180，1亿8000多万。 ຂຶ້ນມາປີ 2015 2016 2017 2018 ຕິດໜີ້ລົດ ບໍ່ມີເງິນຈ່າຍແລ້ວ ໂຄວິດເຂົ້າ 2019. 2018 就2018年。 2019 ໂຄວິດເຂົ້າ ຫາເງິນບໍ່ໄດ້. ຄ່າລົດໂຕນີ້ເພີ່ມຂຶ້ນ ແຕ່ລະເດືອນເງິນບາດຂຶ້ນ. 汇率涨。 汇率涨。疫情过来之后，疫情过来之后，这个生意做不了。 1,000 ຕົກຢູ່ລ້ານ 8. 1,000 ຕອນນັ້ນ 1,000 700,000 800,000 ຊ່ວຍ 1,000 ໂດລາຕໍ່ 800,000. ແລ້ວນີ້ຈ່າຍໄດ້ 2 ປີລະ 1,000 ຕໍ່ລ້ານ 8. ຂຶ້ນຫຼາຍ. 就是汇率变化导致老币贬值，他需要还的钱更多了。 ເຂົ້າໃຈ. ດອກມັນຄູນຂຶ້ນອີກ 3 ປີ ດອກມັນຫັ້ນ ມັນຈະເພີ່ມຂຶ້ນອີກ ຫຼັງຈາກ 2 ລ້ານ 5 ມາເປັນ 4 ລ້ານຕໍ່ເດືອນໜຶ່ງ ຄ່າລົດ. 就2亿多变成4亿啊。 不是，分那个还钱每个月的以前200万，汇率涨了， 就要还400万。 对，400多万。 ເຂົ້າໃຈບໍ່? ເຂົ້າໃຈນະ. ຕອນນັ້ນເດືອນໜຶ່ງຫັ້ນ 700,000 800,000 ເນາະ ລະມາເພີ່ມຂຶ້ນເປັນອັນ 1,000 ຕໍ່ 700,000 800,000 ເດີ ແລ້ວບາດນີ້ມາຕົກຢູ່ 1,000 ຕໍ່ລ້ານ 8. 1000美金180多万。 ເດືອນໜຶ່ງ 3,000. 那是2020的汇率了。 对。 ເດືອນໜຶ່ງຕໍ່ 3,000 ໂດລາ. ເດືອນໜຶ່ງຈ່າຍນະ ທຸກໆເດືອນ 3,000 ໂດລາ. 每个月花3000多美金。 300美金。 ຕອນນັ້ນ 3 8 24 ແມ່ນບໍ່? ຖືກ 2 ລ້ານ 4 ແມ່ນບໍ່ ເສເວີຍ? 3,000 ໂດລານະ. 3000 ໂດລາ. 3000 ໂດລາ 1,000 ຕໍ່ 800,000 3 8 24 2 ລ້ານ 4. ແລ້ວບັດນີ້ມາຕົກຢູ່ລ້ານ 8 3000 ເປັນເທົ່າໃດບັດນີ້? 3000 3000 3000 就是 3000. 3 8 24 ເປັນຢູ່ 4 ລ້ານປາຍ 5 ລ້ານ ມາໄດ້ແມ່ນບໍ່? ນີ້ ຕໍ່ເດືອນໜຶ່ງ. ບໍ່ໄຫວ ຂາຍເຄື່ອງບໍ່ໄດ້. ຊ່ອຍມາແດ່ ພອນກໍຍັງນ້ອຍ ຊ່ອຍກໍຍັງນ້ອຍ ໂຄວິດເຂົ້າ ຫາເງິນບໍ່ໄດ້ ບໍ່ມີເງິນຈ່າຍຄ່າລົດ. ບໍ່ມີເງິນຈ່າຍຄ່າລົດ ແມ່ກະໃຫ້ເຂົາ ບໍລິສັດເຂົາມາເອົາລົດນີ້ຄືນໄປ ແມ່ບໍ່ເອົາ. 那时候怎么想？ ບໍ່ໄດ້ເງິນເລີຍ. 怎么想的那时候？ ເຈົ້າຄິດແນວໃດ? ຄິດວ່າຄັນເອົາຕໍ່ໄປ ມັນກໍຊິໄດ້ຫາເງິນໃຊ້ໜີ້ ແຕ່ຄ່າລົດນີ້ ຕິດໜີ້ເຂົາ 2 ເດືອນບໍ່ມີເງິນຈ່າຍ 2 ເດືອນບໍ່ມີເງິນຈ່າຍ 3 ເດືອນແລ້ວເຂົາເອົາລົດໄປຟຣີ. 3 个月 ເງິນກໍບໍ່ໄດ້ຈັກກີບເລີຍ. ເສຍເງິນລົດ ເສຍເງິນໄປນຳລົດຄັນນີ້ຫັ້ນ ຕົກຢູ່ 230 ລ້ານ. 2 亿3000万了币。 2 ປີ 这个车。 2 ປີແມ່ເສຍເງິນໄປ 230 ລ້ານ ຕໍ່ຄັນໜຶ່ງນີ້ ບໍ່ໄດ້ຫຍັງເລີຍນະ. ແລ້ວກະແມ່ກໍຄິດຫຼາຍເນາະ ຄິດຫຼາຍແລ້ວກະ ຄິດຫຼາຍ ບໍ່ມີເງິນ ບໍ່ມີເງິນ ແລ້ວກະຊ່ອຍກໍຍັງນ້ອຍ ພອນກໍຍັງນ້ອຍ ຍັງຮຽນໜັງສື ຂາຍເຄື່ອງກໍບໍ່ໄດ້. ຂາຍເຄື່ອງບໍ່ໄດ້ ແລ້ວກະກັບພໍ່ກະຊ່ອຍກັນສູ້ອີກ ດິນຂາຍ ດິນກໍຂາຍອອກເລີຍ ດິນບໍ່ມີເງິນ ດິນຂາຍອອກ. 2018 2019 ນີ້ ລົດກໍບໍ່ມີແລ້ວ ດິນກໍບໍ່ມີ ບໍ່ມີເງິນ. ເອົານີ້ອອກໄປລະ ແມ່ບໍ່ມີໜີ້ບັດນີ້ນະ. ບໍ່ມີໜີ້ແລ້ວ ບໍ່ມີໜີ້ແລ້ວກໍບໍ່ມີເງິນ. ແລ້ວກໍມາເລີ່ມຫາໃໝ່ ຫາໃໝ່ 2020 2020 ເກັບເງິນໄດ້ ເກັບເງິນໄດ້ 100 ໜຶ່ງບັດນີ້ນະ. 存钱，2020。 2022年开始存钱。 ບໍ່ມີອັນນີ້ລະເກັບເງິນໄດ້ ມີອັນນີ້ລະເກັບເງິນບໍ່ໄດ້. ແລ້ວກໍບໍ່ເອົາ. 那第二辆车什么时候买的？这辆车。 ລົດຄັນທີສອງຊື້ໄດ້ນັ້ນແຫຼະ. ຮະ? ລົດຄັນທີສອງເກັບເງິນຊື້ໄດ້ນັ້ນແຫຼະ. ຄັນທີສອງຫັ້ນ ແມ່ຄິດວ່າຂາຍເຄື່ອງ ແລ້ວພໍ່ເອົາລົດຈັກໄປຕະຫຼາດ ແລ້ວມັນລຳບາກ ຕ່າງຊື້ເຄື່ອງຫຼາຍ. 妈妈每次开店的时候买菜，一次买的很多很多。爸爸只有一辆摩托车的，有放在后面，一会一来有80、90嘛。 อ๋อ 2020 2020 ລາວເກັບເງິນໄດ້ ບໍ່ມີລົດຄັນນີ້ລາວເກັບເງິນໄດ້. 哪一年买的呢？ ຊື້ລົດປີໃດ? ປີ 2021. 2021年买的。 2021 ໄດ້ເງິນຫວຍ ເຂົ້າຫວຍອີກເດ້ ເຂົ້າຫວຍອີກ ໄດ້ເງິນອີກ 100 ລ້ານ ໄດ້ເງິນອີກ 100 ລ້ານ ໄດ້ເງິນອີກ 100 ລ້ານ ແລ້ວໄປດາວລົດຄັນນີ້ ໄປດາວລົດຄັນນີ້ລະເງິນບໍ່ພໍ ເງິນບໍ່ພໍລະໃຫ້ອັນພໍ່ຕູ້ຢູ່ອຸດົມໄຊນະ ເອົາໃບຕາດິນເຮືອນໄປຈຳເງິນທະນາຄານ ແມ່ເອົາ 80 ລ້ານ ເອົາມາເຮັດທຶນ ເພາະວ່າເງິນຫວຍແມ່ ລາຄາລົດຄັນນີ້ ລາຄາລົດຄັນນີ້ 16,000 ໂດລາ. 16,000 刀呢，16,000美金。 16,000 ໂດລາ ແລ້ວກະຈ່າຍແຕ່ ຈ່າຍເທົ່າໃດ? ຈ່າຍ 100 ລ້ານ. 花1亿，这个车。 花1亿。 ແມ່ມີເງິນ 才还1亿6千。 ສວຍ ແມ່ມີເງິນ 100 ລ້ານເນາະ ແລ້ວໄປເອົາລົດຄັນນີ້ ແລ້ວກໍບໍ່ມີເງິນ ແລ້ວກໍບໍ່ມີເງິນຊື້ເຄື່ອງຂາຍ ແລ້ວກໍພໍ່ຕູ້ເອົາໃຫ້ ພໍ່ຕູ້ເອົາເງິນໃຫ້ 80 ລ້ານ ມາເຮັດຂາຍເຄື່ອງ ມາຂາຍເຄື່ອງ ແລ້ວກະຈ່າຍຄ່າລົດໄປແດ່ ເດືອນໜຶ່ງ ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານ 2 ລ້ານນີ້ແຫຼະ ທຳອິດ 2 ລ້ານ ແລ້ວກໍເພີ່ມຂຶ້ນ ເພີ່ມຂຶ້ນ. າະວ່າເຂົາໄລ່ເປັນເງິນບາດເນາະ 3 ລ້ານ 3 ລ້ານປາຍ. 2021 2022 ສະເຫວີຍກະມາບໍ່? ມາ 2022 ສະເຫວີຍມາຢູ່ດົງໂດກແມ່ນບໍ່? ແລ້ວກະແມ່ກະເກັບເງິນກະໄດ້ໜ້ອຍໜຶ່ງ ພໍຈ່າຍຄ່າລົດແດ່ ແລ້ວກະໃຫ້ພອນຮຽນໜັງສືແດ່ ໃຫ້ຊ່ອຍຮຽນໜັງສືແດ່ ແລ້ວກະຂາຍເຄື່ອງກະພໍໄດ້ໜ້ອຍໜຶ່ງ ແລ້ວກະຈ່າຍທາງທະນາຄານແດ່ ທະນາຄານອຸດົມໄຊ ພໍ່ຕູ້ ແມ່ນບໍ່? ເດືອນໜຶ່ງ 2 ລ້ານປາຍ ທະນາຄານນະ. ຕອນນັ້ນນະ 2 ລ້ານ 5 ຄ່າລົດກະ 2 ລ້ານປາຍ ເປັນຕົກຢູ່ເດືອນໜຶ່ງ 4 ລ້ານຫາ 5 ລ້ານຕໍ່ເດືອນ 2022 ນະ. 2022. ຫຼັງຈາກນັ້ນກະສະເຫວີຍມາເນາະ. ມາແລ້ວກະສະເຫວີຍວ່າ ຢາກມັກຢາກຮັກກັບຊອຍສຸດາ ບໍ່? ແລ້ວແມ່ກະດີໃຈ ແລ້ວສະເຫວີຍຫັ້ນຢາກໄດ້ຊອຍສຸດາແມ່ນບໍ່? ແລ້ວບໍ່ໃຫ້ຊອຍຮຽນໜັງສືແລ້ວ ຫາເງິນຊ່ອຍກັນແມ່ນບໍ່? ແລ້ວສະເຫວີຍກະເວົ້າກັບແມ່ວ່າ ເຫັນແມ່ນອນກະນອນບໍ່ດີເນາະ ບໍ່ງາມ ເຮືອນຫ້ອງນ້ອຍໆ ແມ່ນບໍ່? ຫ້ອງນ້ອຍໆ ແລ້ວມີສີ່ຄົນ ແມ່ນບໍ່? ສະເຫວີຍວ່າ ສະເຫວີຍວ່າສີ່ຄົນນອນນ້ອຍໆ ມັນບໍ່ສະບາຍ. ສະເຫວີຍວ່າຊ່ອຍກັນຫາເງິນ ສະເຫວີຍຊິຕັ້ງເຮືອນຫຼັງໃຫຍ່ໃຫ້ ເກັບເງິນຊ່ອຍກັນ ຫາເງິນຊ່ອຍກັນ. ແມ່ກະດີໃຈ ດີໃຈທີ່ວ່າສະເຫວີຍເຂົ້າມາຫາຄອບຄົວຂອງແມ່ເນາະ. ຕັ້ງແຕ່ສະເຫວີຍເຂົ້າມາຢູ່ໃນຄອບຄົວຂອງແມ່ ພໍ່ແມ່ຊອຍສຸດາ ພອນ ກະມີຄວາມສຸກ ແລ້ວກະດີໃຈທີ່ວ່າສະເຫວີຍຫາເງິນຊ່ວຍກັນ. ແມ່ດີໃຈ ແມ່ດີໃຈນຳສະເຫວີຍ. 现在开心啊。你才开呢。哭了。 ສະເຫວີຍມາ 2022 ສະເຫວີຍມາຢູ່ນຳແມ່ ຢູ່ນຳຊອຍສຸດາ. ສະເຫວີຍເອົາເງິນໃຫ້ແມ່ເນາະ ທຸກໆມື້. ແມ່ເກັບເງິນໄດ້ ແມ່ເອົາມາໃຊ້ກິນໃຊ້ຈ່າຍ ໃຊ້ໜີ້ໃຊ້ສິນໄປ ໃຊ້ໜີ້ໄປເທື່ອລະເລັກເທື່ອລະໜ້ອຍ. 2023 2024 ສະເຫວີຍມາຢູ່ຈົນເຖິງປັດຈຸບັນນີ້ ພໍ່ກັບແມ່ດີໃຈ ແລ້ວກໍບໍ່ມີໜີ້ແລ້ວ. ຂອບໃຈສະເຫວີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ສະເຫວີຍມີເມຍແລ້ວ ມີລູກແລ້ວ ຂອບໃຈມາກ. ດຽວນີ້ກໍຢູ່ນຳກັນມີຄວາມສຸກ. ມີສະເຫວີຍ ມີພໍ່ ມີແມ່ ຊອຍສຸດາ ພອນ ແລ້ວກໍຊີຊີ. ມີເຮືອນແລ້ວ ມີລົດຂີ່ແລ້ວ ໜີ້ສິນກໍບໍ່ມີແລ້ວ ຈ່າຍໝົດແລ້ວ ທະນາຄານກໍບໍ່ມີແລ້ວ ຄ່າລົດກໍບໍ່ມີແລ້ວ. ແມ່ດີໃຈ. OK OK 现在放松了啊。 ຂອບໃຈສະເຫວີຍເດີ. 也要谢谢很多中国朋友的支持啊。 ຄັນບໍ່ມີສະເຫວີຍມາຢູ່ກັບແມ່ກັບພໍ່ກັບຊອຍສຸດາ ປ່ານນີ້ຈັກຊິຢູ່ຈັ່ງໃດ ຄ່າລົດກໍ ລົດກໍຊິມີບໍ່ ເຮືອນກໍຊິມີບໍ່ ແມ່ກໍບໍ່ຮູ້. ແຕ່ວ່າແມ່ດີໃຈສະເຫວີຍຫາເງິນຊ່ວຍກັນ ເກັບເງິນໄດ້ ແລ້ວກໍຕັ້ງເຮືອນ ຊື້ດິນຕັ້ງເຮືອນ. ແມ່ດີໃຈ ສຳເລັດໄປດ້ວຍດີ. 好吧，今天丈母娘讲她以前的故事，心酸的故事，真情流露了啊。他们这一路走来也非常不容易，经历过疫情，也是因为疫情的原因导致负债那么多。后来刚好我的到来，加上丈母娘的支持，然后丈母娘支持蔡淑达嫁给我，那我也看得到真假，所以我也舍得花钱，就是这样相互成就的一个过程吧。好吧，希望我们一家人以后越来越好。 ສວຍເດ້ ດີໃຈບໍ່ທີ່ໄດ້ຢູ່ກັບຄອບຄົວຂອງແມ່? ດີໃຈ ດີໃຈ ດີໃຈບໍ່? 小伟也哭了。